ສະບາຍດີທຸກຄົນ, ມື້ນີ້ກໍຫຼັງຈາກເລີກວຽກແລ້ວ ແລ້ວກໍຄິດຢາກກິນໂລະຜັກຈ້ຳແຈ່ວ ກໍເລີຍມາເອົາຜັກໄປໂລະກິນ, ແຕ່ພໍມາຮອດແລ້ວກໍມີແຕ່ບົ້ງທັງໝົດເຕັມເລີຍ. ມີໃຜເປັນຄືຂ້ອຍແດ່? ຮູ້ສຶກວ່າປູກຜັກຢູ່ພີ້ນະຍາກ ຍາກ ບໍ່ຄືຢູ່ບ້ານເຮົາ, ຢູ່ບ້ານເຮົານະປູກໃສ່ຝຸ່ນຫົດນ້ຳແລ້ວກະງາມ, ຜັກບົ້ງກໍບໍ່ຫຼາຍຄືຢູ່ທາງພີ້, ຢູ່ທາງພີ້ນະບົ້ງຫຼາຍໆ, ປູກເທົ່າໃດກໍບໍ່ເຄີຍໄດ້ກິນຜັກງາມຈັກເທື່ອ, ໄດ້ກິນເທົ່າຕອນມັນຍັງນ້ອຍໆພຸ້ນແຫຼະ, ແຕ່ພໍໃຫຍ່ມາ ຂຶ້ນມາຈັກໜ້ອຍກະບົ້ງກະຫຼາຍໆ. ເຮົາປູກແບບທຳມະຊາດເດ້ ບໍ່ໄດ້ໃສ່ຝຸ່ນ ບໍ່ໄດ້ສີດຢາ. ປູກຜັກຢູ່ພີ້ກະຍາກ ຍາກໃດ໋, ໄປຊື້ກິນຢູ່ຕະຫຼາດງ່າຍກວ່າ, ຢູ່ຕະຫຼາດນະ ເຂົາປູກນະງາມໆ ບໍ່ມີແປ້ວ ບໍ່ມີແມງເລີຍ. ໄປຊື້ກະ 10 ບາດ 20 ບາດກະໄດ້ແຫຼະ ໄດ້ເອົາມາລວກກິນ. ແຕ່ອັນນີ້ເຮົາມັກຍາກເດ້ ມັກປູກ, ປູກກໍບໍ່ເຄີຍໄດ້ກິນຜັກງາມດອກ, ບົ້ງຫຼາຍໆ, ເບິ່ງແດ່ບົ້ງນີ້ນະ ເຕັມເລີຍ. ຕອນປູກທຳອິດກໍງາມໆເດ້ຜັກອັນນີ້ນະ, ຄິດໃນໃຈວ່າເທື່ອນີ້ລະຊິໄດ້ກິນຜັກງາມໆແລ້ວ, ແຕ່ພໍມາຜ່ານໄປບໍ່ເຫິງປານໃດກໍບົ້ງກໍຂຶ້ນຄືເກົ່າ. ແຮງຫຼາຍບົ້ງນີ້ ມີທັງລູກທັງມີຫຍັງມາເຮັດຮັງໃສ່ອີກຫຼາຍໆ, ເບິ່ງມື້ໃດກໍຈົນມັນເຈາະ ມັນກິນແຕ່ຍອດມັນ. ຜັກກໍບໍ່ຂຶ້ນ ມັນກໍມີແຕ່ຕາຍລົງ ຕາຍລົງຜັກ. ເວົ້າເລື່ອງການປູກຜັກນີ້ກໍ ຜັກແນວອື່ນກໍປູກງ່າຍຢູ່ ແບບຜັກມະໂບບ ຜັກມະອຶບໍ ແຕ່ບັດປູກຜັກກາດນີ້ນະ ປູກຍາກ ຍາກ, ປູກເທື່ອໃດກໍບໍ່ໄດ້ກິນຈັກເທື່ອນະ, ປູກເທື່ອໃດກໍມີແຕ່ບົ້ງກິນ. ບັດຜັກມະໂບບ ຜັກມະອຶ ພັດປູກງ່າຍໆເດ້. ປູກແບບໃສ່ຝຸ່ນ ແລ້ວກໍຫົດນ້ຳ ປ່ອຍໃຫ້ມັນເປັນຕາມທຳມະຊາດເລີຍ, ກະບົ້ງກໍບໍ່ກິນ. ບໍ່ຄືປູກຜັກກາດ, ປູກຜັກກາດ ປູກຍາມໃດກະ